ການພັດທະນາລະບຽບວິໄນຂັ້ນສູງແບບເຈມສ໌ ເຄຍ. ເຈມສ໌ ເຄຍ ເປັນນັກຂຽນຊື່ດັງລະດັບໂລກທີ່ຂາຍປຶ້ມຫຼາຍກວ່າແສນຫົວ ແລ້ວແປຫຼາຍກວ່າ 30 ປະເທດ. ເພິ່ນຍັງເປັນເຈົ້າຂອງໂຮງຮຽນ Habit Academy ໂຮງຮຽນສອນກ່ຽວກັບການຝຶກຝົນນິໄສທີ່ດີ. ເພິ່ນເວົ້າວ່າຢາກຈະຝຶກຝົນລະບຽບວິໄນທີ່ດີນັ້ນ ເຮົາຕ້ອງນຳໃຊ້ນິໄສເລັກໆນ້ອຍໆ ຫຼືວ່າ Atomic Habit ນັ້ນເອງ. ເຊິ່ງການຝຶກຝົນຂອງເພິ່ນຈະເລີ່ມຕົ້ນດ້ວຍການເຮັດສິ່ງໜຶ່ງສິ່ງດຽວ ແຕ່ເຮັດຢ່າງສະໝ່ຳສະເໝີ, ເຮັດທຸກໆມື້ ແຕ່ວ່າເຮັດມື້ລະໜ້ອຍ. ຕົວຢ່າງ, ຖ້າທ່ານຕ້ອງການຢາກຈະມີເປົ້າໝາຍແລ່ນໃຫ້ໄດ້ 10 ກິໂລ, ມື້ທຳອິດໃຫ້ເລີ່ມຕົ້ນຕື່ນຂຶ້ນມາໃສ່ເຄື່ອງອອກກຳລັງກາຍ ແລະ ໃສ່ເກີບ, ເທົ່ານີ້ກໍພຽງພໍແລ້ວ. ມື້ທີສອງໃຫ້ຕື່ນຂຶ້ນມາຍ່າງໃຫ້ໄດ້ 100 ແມັດ, ມື້ຕໍ່ມາໃຫ້ໄດ້ 200 ແມັດ. ຖ້າທ່ານມີຄວາມຕ້ອງການຢາກຈະໂປ້ມດິນໃຫ້ໄດ້ 100 ບາດ, ມື້ທຳອິດໂປ້ມດິນໃຫ້ໄດ້ 1 ບາດ, ມື້ທີສອງໂປ້ມດິນໃຫ້ໄດ້ 2 ບາດ, ຄ່ອຍໆເພີ່ມຂຶ້ນເທື່ອລະບາດ. ຖ້າທ່ານມີເປົ້າໝາຍຢາກຈະຊິດອັບໃຫ້ໄດ້ 300 ບາດ, ມື້ທີໜຶ່ງໃຫ້ຝຶກຝົນໃຫ້ໄດ້ 5 ບາດ, ມື້ທີສອງໃຫ້ໄດ້ 10 ບາດ, ຄ່ອຍໆເພີ່ມໄປ. ແຕ່ວ່າເຄັດລັບທີ່ສຳຄັນຂອງທ່ານເຈມສ໌ ເຄຍ ກໍຄືເວລາທີ່ເຮົາຕັ້ງເປົ້າໝາຍແລ້ວບໍ່ບັນລຸເປົ້າໝາຍ ຫຼືວ່າເຮົາຜັດມື້ເລື່ອນວັນນັ້ນ ໃຫ້ມີບົດລົງໂທດຕົວເອງ. ເຊິ່ງວ່າບົດລົງໂທດຂອງແຕ່ລະຄົນອາດຈະແຕກຕ່າງກັນ. ບາງຄົນກໍອາດຈະບໍ່ກິນເຂົ້າໜຶ່ງມື້, ບາງຄົນກໍອາດຈະລົດຂອງຫວານໜຶ່ງອາທິດ, ບາງຄົນກໍອາດຈະບໍ່ໄປເບິ່ງໜັງພາຍໃນໄລຍະເວລາ 1 ເດືອນ. ຕ້ອງມີບົດລົງໂທດໃຫ້ແກ່ຕົນເອງ. ລະບຽບວິໄນຄືສິ່ງໜຶ່ງສິ່ງດຽວທີ່ຈະເຮັດໃຫ້ເຮົາສາມາດເອົາຊະນະຄົນທີ່ສະຫຼາດ. ລະບຽບວິໄນຈະເປັນພຽງແຕ່ສິ່ງໜຶ່ງສິ່ງດຽວ, ເປັນກະແຈດອກດຽວທີ່ເຮັດໃຫ້ເຮົາເຫັນແສງສະຫວ່າງໄປສູ່ຄວາມສຳເລັດນັ້ນເອງ. ຂໍຂອບໃຈ.